ສະບາຍດີ ສະບາຍດີນ້ອງໆເນາະ ນ້ອງໆທີມງານແມ່ຄົວ ພຸ້ນຫົວໜ້າໂປ ນ້ອງໂດມກັບນ້ອງຫຼ້າ ຫົວໜ້າແກ້ງ. ເຮັດຫຍັງມື້ນີ້? ພາກັນໄດ້ຫຍັງມາ? ປານ້ຳໂຂງ ສົດໆໃໝ່ ໆ ປາເຄິງເດີທຸກຄົນ. ນີ້ພຸ້ນນະ ແຕ່ນ້ອຍຈະໃຊ້ເປັນປາເຄິງໝົດເລີຍ. ຫາຍໜ້າຫາຍຕາກັນໄປດົນເນາະ ຊ່ວງນີ້ເປີດຮ້ານລະ ລູກຄ້າມາອຸດໜູນກັນແດ່ເດີ. ເຮົາເອົາມາເຮັດຫຍັງແດ່ ປານ້ຳຂອງນີ້? ກ້ອຍເນາະ ເຮັດກ້ອຍ ແລ້ວກະເຮັດຕົ້ມສົ້ມ ຕົ້ມຍຳ ແລ້ວກະລວກເນາະ ລວກຈ້ຳແຈ່ວວາຊາບິ. ອັນນີ້ຈະເປັນອັນສ່ວນກະດູກຫົວມັນເນາະ ກະດູກຫົວ ກະດູກອັນສ່ວນໂຕ ແລ້ວກະພື້ນທ້ອງ ນີ້. ເບິ່ງ ຮັບປະກັນເລີຍຄວາມສົດ ເປັນປາເຄິງໝົດທຸກໂຕເລີຍເດີ. ສ່ວນເປັນບາງຮ້ານອາຫານກໍຈະເປັນປາອີ່ຫຍັງ ປາພອນຫວາ ບໍ່ແມ່ນ ປາອີ່ຫຍັງ ປາດອກໄມ້ອີ່ຫຍັງເນາະ ຫັ້ນນະ. ແຕ່ວ່າດານ້ອຍຈະໃຊ້ເປັນປາເຄິງໝົດ. ດານ້ອຍຈະມາຊອຍເປັນຕອນ ກໍບໍ່ໄດ້ນ້ອຍເດ້ນີ້ ຊອຍຕອນນ້ອຍຫຼາຍກໍບໍ່ໄດ້ເນາະ ເວລາເຮົາໄປລວກຄົນກ້ອຍຄົນຫຍັງ ມັນຈະຂາດເນາະ. ພໍລະລວກຈ້ຳວາຊາບິຈັກບາດ ແຊບເນາະ. ເອົາບ່ອນໃດ? ເອົາບ່ອນພື້ນທ້ອງມັນບໍ່ແຊບ ຫຼືວ່າບ່ອນນີ້? ພື້ນທ້ອງກະແຊບ ນີ້ກະແຊບ ແຊບ ອັນໃດກະແຊບໝົດ ປາໃໝ່ໆສົດໆເນາະ. ນີ້ ສ່ວນທາງນີ້ລະແມ່ນນ້ອງໆເພິ່ນໄດ້ຫຍັງມາ? ປູມ້າ ມາເຮັດເມນູຫຍັງ? ໄວ້ຕຳຍຳ ໄວ້ຕຳໄວ້ຍຳເນາະທຸກຄົນ. ໄປຊ່ວຍກັນຄົນລະໄມ້ຄົນລະມື. ປູມ້າເນາະ ປູມ້າເຮົາກໍສັ່ງມາ ອາດຈະເອົາໄວ້ຕຳ ໄວ້ຍຳ ນີ້ ກັບໄປຜັດກໍໄດ້ ຜັດຜົງກະຫຼີ່ ຫຍັງຈັ່ງຊີ້ເນາະ ຕ່າງໆ. ນ້ອງໆເພິ່ນກໍຊ່ວຍກັນຄົນລະໄມ້ຄົນລະມື. ເພິ່ນມີແຕ່ຜູ້ສາວໄດ໋ນີ້ ໃນນີ້ນີ້ໂສດໝົດບໍ່ ຜູ້ສາວນີ້ນະ? ນີ້ ຈີບໄດ້ບໍ່? ຫົວໜ້າແກ້ງເດ້ນີ້. ອັນນີ້ນ້ອງແພງ ສາຍາຂີ້ເຫຼົ້າຊຽງຂວາງຄືກັນບໍ່? ຂີ້ເຫຼົ້າຄືກັນເລີຍ ຂີ້ເຫຼົ້າຄືກັນເນາະ. ນ້ອງ ອັນນີ້ຊື່ຫຍັງນີ້? ດານ້ອຍຍັງບໍ່ຈື່ຊື່ທຸກຄົນເດ້ນີ້. ຮະ? ນ້ຳຫວານ. ມື້ເຊົ້ານີ້ຮ້ອງນຸ້ມນິ້ມ ນ້ອງນ້ຳຫວານ. ອັນນີ້ສາວແພງ. ອັນນີ້ຊື່ຫຍັງນີ້? ເບາະ ສາວຫຍັງ? ສາວຫຼ້າ. ມັນອາດຈະຂີ້ອາຍໜ້ອຍໜຶ່ງແດ່ເນາະ. ຕໍ່ໄປລະແມ່ນກົດສະເວວ. ໂອ້ຍ ອັນນີ້ນີ້ນ້ອງຫຼ້າ ສາວຫຼ້າ. ອັນນີ້ຄືກັນ ສາວຫຼ້າ ຫົວໜ້າໂປ. ພາກັນນັ້ນ ພາກັນອີ່ຫຍັງເນາະ? ເວົ້າດີບໍ່? ເວົ້າດີ. ເຫຼົ້າຂາວຍັງຢູ່ບໍ່? ເຫຼົ້າຂາວ ເຫຼົ້າຂາວຊື້ມາໃສ່ແລມໂບ້ຍັງບໍ່? ບໍ່ ໝົດແລ້ວອະ. ນ້ອງໆເພິ່ນກໍຊ່ວຍກັນຄົນລະໄມ້ຄົນລະມືເນາະ ກຽມອາຫານໄວ້ໃຫ້ແຂກ. ຈັກໜ້ອຍ ມໍ່ໆຮອດວັນເສົາວັນອາທິດມານີ້ ເຮົາຈະບໍ່ທັນເນາະ. ສ່ວນອັນນີ້ເຮົາກໍຂົ້ວໝາກເຜັດ. ອັນນີ້ຂົ້ວໝາກເຜັດໃສ່ຫຍັງ? ໂອ້ ໃສ່ແຈ່ວເພຍ. ໂອ້ ນ້ອງດົມເພິ່ນຈະເຮັດແຈ່ວເພຍເນາະ. ຂົ້ວໝາກເຜັດໄວ້. ແຈ່ວເພຍເຮົາກໍຕ້ອງໄດ້ຈີ່ເຄື່ອງໃສ່ເນາະ ຈີ່ຫົວບົວແດງ ກະທຽມ ນີ້ ໝາກເຜັດຫັ້ນເຮົາຂົ້ວເອົາ ເພາະມັນຈຳນວນຫຼາຍ. ແລ້ວກະມີຫົວສີໄຄຫຍັງເນາະ ດຽວນ້ອງໆເພິ່ນຫ້າງມາຈີ່ ເຮັດເຄື່ອງ ອັນນີ້ຈີ່ເຄື່ອງໃສ່ແຈ່ວເພຍເດີທຸກຄົນ. ແຈ່ວເພຍສູດຮ້ານເຮົາເອງເລີຍ ຈະເອົາແບບລາວໆ. ທາງນີ້ແມ່ນເຮັດຫຍັງ? ນ້ອງດົມ ນ້ອງດົມນີ້ແມ່ນອັນນັ້ນ ແມ່ໂປເລີຍໃນຄົວ ເຮັດແຈ່ວສົ້ມ ຕຳເໝົາປັ່ນແຈ່ວ. ແຊບບໍ່ແຊບກໍແມ່ນຢູ່ນຳນ້ອງດົມເດີ. ແຈ່ວສົ້ມແມ່ນບໍ່ນີ້? ແມ່ນ ເຮັດແຈ່ວສົ້ມ ແຈ່ວສົ້ມ ແຈ່ວເພຍ ແມ່ນບໍ່? ແຈ່ວເພຍ. ນີ້ປານິນເຮົາຂັງໄວ້ຈັ່ງຊີ້ເລີຍເນາະທຸກຄົນ. ຜູ້ໃດສັ່ງພັນປາບໍ່ ແລ້ວກະປາໜຶ້ງຫຍັງ ເຮົາຈະເອົາໃໝ່ໆຫຍັງໄປເຮັດໃຫ້ລູກຄ້າເລີຍເນາະ. ແຈ່ວສົ້ມສູດນ້ອງດົມເນາະ. ອັນນີ້ເຮົາໄປໃຊ້ໄດ້ຫຼາຍເມນູເນາະ ເຮົາເຮັດເທື່ອລະປຸກນີ້ໄວ້. ໃສ່ປາໜຶ້ງ ກຸ້ງແຊ່ນ້ຳປາຈັ່ງຊີ້. ກຽມໃສ່ວັນທີ 8 ເດ້. ແມ່ນ ກຽມໃສ່ວັນທີ 8 ເດືອນ 3. ປົກກະຕິເຮົາກໍບໍ່ໄດ້ເຮັດຫຼາຍປານນີ້ດອກ ແຕ່ວ່າເຮົາກຽມໃສ່ບຸນ. ແມ່ນ ປົກກະຕິເຮົາເຮັດປະມານເຄິ່ງໜຶ່ງເນາະ. ແມ່ນ ບາງທີຂາຍອັນນັ້ນເສົາໜຶ່ງມື້ໜຶ່ງກໍໝົດກໍມີໄດ໋ນີ້. ແມ່ນ ແລ້ວກໍເຮັດໃໝ່ ເຮັດໄວ້ມັນຈະແບບ ຈືດເນາະ. ແມ່ນ ລົດຊາດມັນຊິບໍ່ໄດ້ປານໃດ ແຕ່ວ່າເຮົາເຮັດໃໝ່ໆ ມັນຊິແຊບ ແຕ່ວ່າອັນນີ້ກຽມໃສ່ມື້ບຸນ. ກຽມໃສ່ມື້ບຸນແດ່ ບັງເອີນຖືກວັນທີ 8 ເດືອນ 3 ກໍຈະມາເຖິງນີ້ເນາະ ແລ້ວກໍຖືກວັນເສົາວັນທິດອີກທຸກຄົນ. ແລ້ວພັກຊົດເຊີຍອີກ ພັກຊົດເຊີຍອີກ. ຕຽມສູ້ຮົບໄດ້ເຮົານີ້ ລູກຄ້າມາເຮົາຕ້ອງຮັບມືໃຫ້ມັນທັນເນາະ ຕ້ອງເຮັດອາຫານໃຫ້ໄວ. ຊອຍແລ້ວລຽບຮ້ອຍແລ້ວເນາະທຸກຄົນ. ແຕ່ນ້ອຍຈະເອົາໄປລວກກ່ອນເດີ ບາດນີ້ເດີ ໄປລວກມາຊີມກັນເນາະ. ເຮັດກ້ອຍກໍແຊບເດ້ນີ້ ກ້ອຍໃໝ່ໆ ຊອຍໝາກຖົ່ວໃສ່ຈັ່ງຊີ້ເນາະ ໃສ່ໝາກເຜັດປົ່ນ ເຂົ້າຂົ້ວ ຂົ້ວໃໝ່ໆ ຈັ່ງຊີ້. ໂອ້ຍ ເວົ້າລະມາລະນ້ຳລາຍໄຫຼທຸກຄົນ. ດຽວເຮົາໄປລວກ ເຄື່ອງເຮົາຈະເອົາມາໃສ່ລວກປານ້ຳຂອງເນາະ ແຕ່ນ້ອຍຈະລວກແບບລວກຂາຍຢູ່ຮ້ານເລີຍນີ້ ມີຫົວຂ່າ ໃບຂີ້ຫູດ ຫົວສີໄຄ ບົ່ວໃຫຍ່ເນາະ ແຄຣອດໜ້ອຍໜຶ່ງ ແລ້ວກະຫອມເປກັບໂຫລະພາເນາະ ຈະເອົາລົງໝໍ້ ຂ້າງໝໍ້ຟົດໆ ແລ້ວເຮົາກໍຈະເອົາເຄື່ອງເປັນຫົວຂ່າຫຍັງລົງກ່ອນເນາະ. ປາເຮົາເນາະ ສ່ຳຂາຍໃຫ້ລູກຄ້າຈານໜຶ່ງເລີຍເດີ ນຳລົງໄປລວກໃສ່ໝໍ້ກັນເລີຍ. ລວກແປັບໜຶ່ງກໍສຸກແລ້ວເນາະ ກໍຈະໃສ່ບົວລະພາກັບຫອມເປໄປເລີຍ. ຖ້າເປັນລວກອັນອື່ນ ເຮົາກໍຈະໃສ່ເປັນເຫັດເຂັມນີ້ເນາະ. ລວກແລ້ວລະເນາະທຸກຄົນ ໜ້າຕາສີສັນກໍຈະປະມານນີ້ເນາະ. ໄປ ເຮົານຳມາຊີມກັນເລີຍ. ບັນຍາກາດຮ້ານເຮົາເນາະ ບັນຍາກາດມື້ນີ້ໂຄດດີເລີຍທຸກຄົນ. ນີ້ພຸ້ນນະ ຄອບຄົວ ຄົນຮັກຄົນຮູ້ໃຈມາຫຼິ້ນມາທ່ຽວເດີ. ພຸ້ນນະ ມາເກືອປາເນາະ ປາຄາບເຮົາກໍໂຕໃຫຍ່ໆ ບັນຍາກາດດີໆ. ນ້ອງໆເພິ່ນມາເກືອປາ. ປານີ້ກໍຍັງຫຼາຍຢູ່. ມາເດີ ມາແວ່ອຸດໜູນດານ້ອຍແດ່ເດີ FC ໝົດທຸກຜູ້ທຸກຄົນ. ມາ ດຽວເຮົາໄປຊີມປານ້ຳຂອງກັນ. ສະບາຍດີ ສະບາຍດີ FC ໝົດທຸກຜູ້ທຸກຄົນເນາະ. ມາຊີມລວກປານ້ຳຂອງນຳກັນເດີ. ເພິ່ນເອົາມືກ້ອງເຮົາຊູມມາເບິ່ງ. ຕຳແຈ່ວວາຊາບິເນາະທຸກຄົນ. ປາໂທ້ ຊິບໍ່ຮືນປາໂທ້ບໍ່ນີ້. ມາເດີ ມາເດີ. ຖືຫົວໜ້ອຍໜຶ່ງ ບໍ່ຄາວເລີຍປາ ປາໃໝ່ໆ ສົດໆ ເນື້ອຫວານໆ. ເບິ່ງມາແຈ່ວ ຊີມແຈ່ວສົ້ມນ້ອງດົມເນາະ. ມີກ້ອງເຮົາຈູມາເບິ່ງ. ຄຸຍແຈ່ວສົ້ມ. ໃຜມາສັ່ງໄດ້ ເມນູນີ້ມີທຸກມື້ເນາະ. ໂຕມືກ້ອງເຮົາຊູມມາເບິ່ງ ເນື້ອປາເຮົາ ຫອມ ຫອມ ຫອມເຄື່ອງເທດ ເຄື່ອງສະໝຸນໄພ. ຄຸຍອັນນີ້ໃສ່ຫຼາຍໆ ມັນຈຶ່ງແຊບເນາະ. ມາເດີ ມາເດີ. ດານ້ອຍຮັບປະກັນຄວາມໃໝ່ຄວາມສົດເນາະ. ຊ່ວງນີ້ດານ້ອຍກໍບໍ່ຄ່ອຍມີເວລາຖ່າຍຄລິບປານໃດເນາະທຸກຄົນ. ດົນໆ ດານ້ອຍກໍຈະມາຖ່າຍຣີວິວຮ້ານ ຖ່າຍອາຫານແຕ່ລະຢ່າງແຕ່ລະເມນູໃຫ້ FC ໄດ້ເບິ່ງກັນ. ດຽວດານ້ອຍຊິພາໄປຣີວິວເບິ່ງຮ້ານໂຊນນັ້ນແດ່ເນາະ. ເບິ່ງມືກ້ອງເຮົາຖ່າຍເບິ່ງໂຊນນີ້ແດ່ ໂຊນນັ້ນແດ່ເນາະ. ນີ້ເນາະ ມາໂລດ ມາໂລດ. ນີ້ກະນ້ອງໆເພິ່ນ ບ່າວພຸດເພິ່ນພາທີມງານແປງບ່ອນຖ່າຍຮູບໃໝ່ຕື່ມເນາະ ຕົກແຕ່ງຮ້ານ. ດຽວດານ້ອຍກໍຈະໄປຊື້ດອກໄມ້ຫຍັງມາຫ້ອຍໃສ່. ມີຫ້ອງແອພ້ອມເດີ ຫ້ອງແອ ຫ້ອງ VIP ເນາະ. ນີ້ ລູກຄ້າທ່ານໃດທີ່ແບບບໍ່ຢາກນັ່ງຕູບເນາະ ຢາກນັ່ງສ່ວນໂຕ ມີເພງຟັງເບົາໆ ມີລຳໂພງໃຫ້ພ້ອມເນາະ ສາມາດເຂົ້າຫ້ອງ VIP ເຮົາກໍໄດ້ ມີຫ້າຫ້ອງໄວ້ຄອຍບໍລິການ. ນີ້ສ່ວນໂຊນນີ້ເນາະ ໂຊນວັງລາຊາເຮົາ. ມາເດີ ມາເດີ FC ຢູ່ໃກ້ ແລະ ຢູ່ໄກເນາະ ມາອຸດໜູນດານ້ອຍແດ່ເດີ. ມີໝູປິ່ນນຳເດີທຸກຄົນ ແຕ່ວ່າຕ້ອງໄດ້ສັ່ງກ່ອນປະມານຊົ່ວໂມງເຄິ່ງເນາະ ໄດ້ກິນແນ່ນອນ. ນີ້ໂຊນຕູບກາງນ້ຳເຮົາເນາະ ນີ້ ບັນຍາກາດດີຢູ່ບໍ່ FC ທຸກໆຄົນ? ໃຜກາຍໄປກາຍມາທາງບ້ານໜອງແຕ່ງເໜືອ ເມືອງສີໂຄດຕະບອງ ຢ່າລືມມາອຸດໜູນດານ້ອຍແດ່ເດີ ຢູ່ຮ້ານທຸກວັນເນາະ ເຫັນແລ້ວກໍທັກທາຍກັນໄດ້. ດຽວດານ້ອຍມາຕຳຈອກນຳເນາະ. ສຳລັບຄລິບນີ້ດານ້ອຍກໍຈະໄວ້ພຽງສ່ຳນີ້ເນາະ. ໃຜທີ່ເຂົ້າມາກໍຢ່າລືມກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ດານ້ອຍແດ່ເດີ ເພື່ອໃຫ້ຄລິບດີໆອອກມາເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມແດ່ເດີ. ຊິຂໍລາໄປກ່ອນ ສະບາຍດີ ບາຍບາຍ.